ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນເດີພໍ່ແມ່ພີ່ນ້ອງ ແລະກະສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຢູ່ທາງຕ່າງປະເທດນຳເດີພໍ່ແມ່ພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບົວກັນຄືເກົ່າພໍ່ແມ່ພີ່ນ້ອງ. ມື້ນີ້ບ່າວບົວກະຊິພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດໃນຕາມຊົນນະບົດພໍ່ແມ່ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງ ບາງທີກະພໍ່ແມ່ພີ່ນ້ອງຝັ່ງໄທເນາະ ທີ່ເຂົາຈະເລີນແລ້ວພໍ່ແມ່ພີ່ນ້ອງເນາະ ແລ້ວກະຢາກຍ້ອນດູບັນຍາກາດແບບວ່າສະໄໝເກົ່າໆເນາະພໍ່ແມ່ພີ່ນ້ອງ. ມື້ນີ້ກະມາເບິ່ງພໍ່ແມ່ພີ່ນ້ອງ ມີໂຕວົວ ມີໂຕຄວາຍພໍ່ແມ່ພີ່ນ້ອງ. ອັນນີ້ນ້ອງວົວເນາະພີ່ນ້ອງ ພີ່ນ້ອງເອີຍ ບັນຍາກາດກະໄດ້ພໍ່ແມ່ພີ່ນ້ອງມື້ນີ້. ຍາມແລງໆ ພໍ່ແມ່ພີ່ນ້ອງ ຕອນນີ້ກະເປັນເວລາ 5 ໂມງພໍ່ແມ່ພີ່ນ້ອງເນາະ. ບ່າວບົວກະຊິໄປຖ່າຍຄລິບພໍ່ແມ່ພີ່ນ້ອງມື້ນີ້. ບັນຍາກາດເນາະພີ່ນ້ອງເນາະ ເຮົາກະມາເບິ່ງສຽງທີ່ເຂົາໃສ່ໃນອັນນັ້ນເນາະພີ່ນ້ອງເນາະ ກະໂຫຼງມັນເນາະພີ່ນ້ອງ. ກະໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ ຍາມແລງໆເນາະ ກະແບບວ່າວິຖີຊີວິດຂອງໂຕວົວເນາະພີ່ນ້ອງ ການຫາຢູ່ຫາກິນໃຫ້ພີ່ນ້ອງມື້ນີ້. ບັນຍາກາດເນາະພໍ່ແມ່ພີ່ນ້ອງ ບັນຍາກາດຍາມແລງໆ ພໍ່ແມ່ພີ່ນ້ອງ ດີແຮງເນາະ ເບິ່ງແລ້ວກະສະບາຍຫູສະບາຍຕາພີ່ນ້ອງເນາະ. ຜັກຫຍ້າຄາຄິງກະຂຽວເບິດພໍ່ແມ່ພີ່ນ້ອງ ເຫັນບໍ່? ອັນນີ້ທີ່ເຂົາປູກເນາະພີ່ນ້ອງ ເຂົາປູກຜັກບົວ ຫົວຜັກບົວບໍ່ພີ່ນ້ອງ ເຫັນບໍ່? ເຫັນບໍ່ພີ່ນ້ອງ? ເຂົາເຈົ້ານິຍົມປູກແບບຢູ່ເທິງເລີຍພໍ່ແມ່ພີ່ນ້ອງເນາະ. ບັນຍາກາດກະໄດ້ພໍ່ແມ່ພີ່ນ້ອງ ນີ້ພີ່ນ້ອງເນາະ ຊິພາພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ. ອັນນີ້ກະຄືອັນນ່າ ຟືນພີ່ນ້ອງເນາະ ເຂົາເຈົ້າມັກເອົາໄວ້ໃນຕະຫຼາດເນາະ ຟືນເນາະພີ່ນ້ອງ. ມື້ນີ້ກະມາແນະນຳໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ບັນຍາກາດຕາມຊົນນະບົດພໍ່ແມ່ພີ່ນ້ອງເອີຍເນາະ. ເຂດຊົນນະບົດນີ້ເຂົາເຈົ້ານິຍົມປູກໂຕນີ້ພີ່ນ້ອງ ພວກເຂົາເອີ້ນວ່າຕົ້ນກ້ວຍພໍ່ແມ່ພີ່ນ້ອງເນາະ ຕົ້ນກ້ວຍເນາະພີ່ນ້ອງ ນີ້ຕົ້ນກ້ວຍເນາະພີ່ນ້ອງ ບໍ່ແມ່ນຕົ້ນກ້ວຍ ນີ້ຕົ້ນຈຳປາພໍ່ແມ່ພີ່ນ້ອງ. ອັນນີ້ກະຄືຕົ້ນຈຳປາເນາະພີ່ນ້ອງເນາະ ນີ້ເຫັນບໍ່ພີ່ນ້ອງ? ໃສ່ຊິເດັດຍອດບໍ່? ມັນມີຢາງພີ່ນ້ອງເນາະ. ຕົ້ນຈຳປານີ້ສາມາດໝົກໜໍ່ໄມ້ພີ່ນ້ອງເນາະ ໝົກໃສ່ໜໍ່ໄມ້ເນາະ ເອົາດອກໂຕນີ້ ເອີຍ ເອົາໃບໂຕນີ້ເນາະພີ່ນ້ອງເນາະ. ເວລາຢາກກິນໜໍ່ໄມ້ນີ້ ໝົກໃສ່ໂຕນີ້ພີ່ນ້ອງ ແຊບແລ້ວກະຫອມພໍ່ແມ່ພີ່ນ້ອງເນາະ ໂຕນີ້ ເຫັນບໍ່ພີ່ນ້ອງ? ໝົກໃສ່ໜໍ່ໄມ້ເນາະພີ່ນ້ອງ ເອົາໃບມັນນະພີ່ນ້ອງ ເອົາໃບມັນແລ້ວກະໃສ່ໜໍ່ໄມ້ຫັ້ນນະ ແລ້ວກະເຮັດໜໍ່ໄມ້ ເອີ້ນວ່າໝົກໜໍ່ໄມ້ຫັ້ນນະພີ່ນ້ອງ. ບັນຍາກາດຍາມແລງໆ ພໍ່ແມ່ພີ່ນ້ອງເນາະ ບ່າວບົວກະຊິໄດ້ໄປຖ່າຍຄລິບຕໍ່ພີ່ນ້ອງເນາະ ແລ້ວກະເຫັນບັນຍາກາດມັນດີພີ່ນ້ອງ ຍາມຄ່ຳໆ ກະເລີຍຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດຕາມຊົນນະບົດກ່ອນພີ່ນ້ອງເນາະ. ນີ້ແຫຼະບັນຍາກາດ ເຂົາເອີ້ນວ່າບັນຍາກາດແບບບໍ່ໄດ້ຄິດຫຍັງມາກມາຍພີ່ນ້ອງເນາະ ບັນຍາກາດດີຫັ້ນນະ ຂຽວງາມພໍ່ແມ່ພີ່ນ້ອງ. ນີ້ ອັນນີ້ກະຄືລາວເຂົາພີ່ນ້ອງ ນີ້ລາວເຂົາ ເຫັນບໍ່ພີ່ນ້ອງ? ເຫັນບໍ່ພີ່ນ້ອງ? ຖວຊົນເຜົ່າເຮົາຈະມັກມີເລົ້າເຂົ້າເນາະພີ່ນ້ອງ ເພາະວ່າເຮັດນາກໍຕ້ອງມີເລົ້າເຂົ້າພີ່ນ້ອງ. ເລົ້າເຂົ້ານີ້ສັກສິດເດ້ພີ່ນ້ອງເນາະ. ເອົາ ຊິບອກເອົາວ່າແມ່ນຫຍັງສັກສິດພີ່ນ້ອງ. ສັກສິດກໍຄືເນາະພີ່ນ້ອງ ເຮົາຊິເລົ່າເນາະ ກໍຄືເຮົາບໍ່ສາມາດເກືອໝູເກືອໄກ່ໄດ້ໃນນີ້ເນາະ ໃນຕາລ່າງມັນນີ້ເນາະພີ່ນ້ອງ. ບໍ່ແມ່ນຫຍັງດອກ ມັນເປື້ອນລະມັນ ເຂົາເອີ້ນວ່າມັນຊິແຜ່ທາງເຮົາພີ່ນ້ອງ ເພາະວ່າມັນສັກສິດພີ່ນ້ອງເນາະ ເຂົາເອີ້ນວ່າສັກສິດ. ແລ້ວກໍເຮົາກໍຊິເຈັບເປັນເອັນອຸ່ນ ພໍ່ແມ່ພີ່ນ້ອງເນາະ ເຂົາເອີ້ນວ່າ ສະໄໝແຕ່ກ່ອນເນາະ ເຂົາຈະອັນນັ້ນເນາະພີ່ນ້ອງເນາະ ເຂົາຈະຖືກັນຫັ້ນນະພີ່ນ້ອງເນາະ. ເລົ້າເຂົ້າມັນຕ້ອງສະອາດ ເຫັນບໍ່ພີ່ນ້ອງ ບໍ່ມີຫຍັງເນາະ. ແທ້ຈິງຂີ້ງົວຂີ້ຄວາຍນີ້ບໍ່ໃຫ້ມີເລີຍພໍ່ແມ່ພີ່ນ້ອງເນາະ. ແລ້ວກະຄັນວ່າເລົ້າເຂົ້າໂຕນີ້ເກົ່ານະ ເຮົາຊິເລົ່າເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ເລົ້າເຂົ້າເກົ່າເນາະພີ່ນ້ອງ ເກົ່າແບບ ຕໍ່ໄປເຮົາ ບາງທີເຮົາຊິເມືອມ້າງຫັ້ນນະພີ່ນ້ອງ ເຮົາຊິຮື້ອອກຫັ້ນນະ ເຮົາບໍ່ສາມາດໄປເຮັດເຮືອນໄດ້ພີ່ນ້ອງ ບໍ່ສາມາດເຮັດ. ຖ້າເຮົາເຮັດນີ້ມັນກະຊິເຈັບເປັນເອັນອຸ່ນພໍ່ແມ່ພີ່ນ້ອງເນາະ. ຕາມທີ່ເຂົາຖືເນາະພີ່ນ້ອງ ຕາມເຫັນຜູ້ໃຫຍ່ເຂົາເວົ້າເນາະພີ່ນ້ອງ. ບ່າວບົວກະຍັງບໍ່ຮູ້ ເພາະວ່າບ່າວບົວກະລຸ້ນໃໝ່ພີ່ນ້ອງ. ແຕ່ວ່າລຸ້ນໃໝ່ເຮົາກະບໍ່ອັນນັ້ນເນາະພີ່ນ້ອງ ບໍ່ລົບຫຼູ່ ເຂົາເອີ້ນວ່າເນາະພີ່ນ້ອງເນາະ. ເລົ້າເຂົ້ານີ້ສັກສິດແຮງເດ້ພໍ່ແມ່ພີ່ນ້ອງ ຕາມທີ່ໝູ່ບ້ານເຮົາຖືກັນເນາະ. ແລ້ວກະຢູ່ ພີ່ນ້ອງຢູ່ຝັ່ງໄທຄືກັນບໍ່ເນາະພີ່ນ້ອງເນາະ ກະຄອມເມັນມາໄດ້ເນາະ ວ່າເລົ້າເຂົ້າມັນສັກສິດບໍ່ພີ່ນ້ອງ. ເຂົ້ານີ້ສັກສິດແຮງໄດ໋ພີ່ນ້ອງເນາະ ຕາມທີ່ເຂົາເຄີຍເຮັດຫັ້ນນະພີ່ນ້ອງ ຕາມທີ່ເຫັນຫັ້ນນະເນາະພີ່ນ້ອງ. ເລົ້າເຂົ້າເນາະພີ່ນ້ອງ ກໍຄືສັກສິດໄດ໋ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງເຮົາແຕ່ປູ່ແຕ່ຍ່າເພິ່ນຖືຢູ່ພີ່ນ້ອງເນາະ ຖື ເຮົາບໍ່ສາມາດເກືອໝູເກືອເປັດເກືອໄກ່ຫຍັງທີ່ມັນເປື້ອນໃນນີ້ກໍຄືບໍ່ໄດ້ພີ່ນ້ອງເນາະ. ກໍຄືທາງເຮົາກະຊິເຈັບເປັນເອັນອຸ່ນພໍ່ແມ່ພີ່ນ້ອງ ຢູ່ບໍ່ສະບາຍພໍ່ແມ່ພີ່ນ້ອງເນາະ. ໂດຍ ກະເຫັນຢູ່ພີ່ນ້ອງ ຕາມທີ່ເຫັນນະ ເຂົາເຈົ້າຖືກັນຫັ້ນນະພີ່ນ້ອງ. ໂດຍ ກະຊິປະມານນີ້ພໍ່ແມ່ພີ່ນ້ອງນະ. ເຮົາກະເບິ່ງຄ່າວໆ ແລ້ວກະເບິ່ງບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ມັນວິວມັນງາມແຮງພໍ່ແມ່ພີ່ນ້ອງ ຕາມອັນນັ້ນເນາະ. ເຫັນບໍ່ພີ່ນ້ອງ ຂຽວງາມແຮງ ວິວກໍໄດ້ເນາະ. ໂອ້ ພີ່ນ້ອງ ເອົ້າ ເຮົາຊິຖ່າຍຫຍັງລະບາດນີ້ພໍ່ແມ່ພີ່ນ້ອງ ກໍມີແຕ່ເລົ້າເທົ່ານັ້ນແຫຼະພີ່ນ້ອງເນາະ. ເຮົາກໍໃຫ້ພໍ່ແມ່ພີ່ນ້ອງວ່າຄືກັນບໍ່ພີ່ນ້ອງ ຮີດຄອງຫັ້ນນະພີ່ນ້ອງ ຮີດຄອງ ເຂົາເອີ້ນວ່າບ່າວບົວນີ້ຮີດຄອງປະເພນີເຜົ່າບຣູພີ່ນ້ອງ ບໍ່ແມ່ນວ່າລາວເທິງເນາະພີ່ນ້ອງ. ແຕ່ວ່າສະໄໝກ່ອນນີ້ເຂົາເຈົ້າເອີ້ນວ່າລາວເທິງພີ່ນ້ອງ ແຕ່ວ່າພໍຮອດສະໄໝນີ້ ເຂົາເຈົ້າປ່ຽນໃໝ່ແລ້ວເປັນເຜົ່າບຣູເນາະພີ່ນ້ອງເນາະ ບ່າວບົວເນາະ. ຊິປະມານນີ້ພໍ່ແມ່ພີ່ນ້ອງເນາະ. ກະໂອເຄເນາະພໍ່ແມ່ພີ່ນ້ອງເນາະ. ຄລິບນີ້ເຮົາກະຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງເລັກໆນ້ອຍໆພີ່ນ້ອງເນາະ ແລ້ວກະເລົ່າເລື່ອງເລົ້າເຂົ້າເນາະພີ່ນ້ອງ ວ່າມັນມີສັກສິດເນາະພີ່ນ້ອງເນາະ. ກະຊິປະມານນີ້ເດີພໍ່ແມ່ພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ເຮົາກະ ບ່າວບົວກະຊິຂໍອຳລາພໍ່ແມ່ພີ່ນ້ອງເນາະ. ກ່ອນອື່ນພໍ່ແມ່ພີ່ນ້ອງກໍຢ່າລືມຝາກກົດໄລ ກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ບ່າວບົວກັນຄືເກົ່າເດີພໍ່ແມ່ພີ່ນ້ອງເນາະ. ໂດຍເນາະ ເພື່ອໃຫ້ບ່າວບົວມີລາຍໄດ້ເສີມເລັກໆນ້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກະ ບ່າວບົວກະຊິຂໍຂອບຄຸນເດີ ຂອບຄຸນພໍ່ແມ່ພີ່ນ້ອງທີ່ເບິ່ງຄລິບບ່າວບົວຕັ້ງແຕ່ຕົ້ນຈົນຈົບພີ່ນ້ອງເນາະ. ບ່າວບົວກະກາບຂອບພະຄຸນຫຼາຍໆເດີ ຂອບຄຸນລ່ວງໜ້າເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ເຮົາກະຊິຂໍກ່າວຄຳວ່າ ສະບາຍດີເດີ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ. ບາຍບາຍ. ນີ້ບັນຍາກາດ ບັນຍາກາດທີ່ຫາດູຍາກເນາະ ພໍ່ແມ່ພີ່ນ້ອງ.